ຊື້ມາ ຢ່າ ແມ່ນ ມັນບໍ່ຫຼາຍ ນຶກວ່າຫຼາຍໜ່ວຍ ໜ່ວຍດຽວ. ເຈົ້າບໍ່ໃຫ້ເກີນຫົກມື້ເດີ ຂ້ອຍວ່າ. ໂອ້ ມາຫາ ໃຫ້ມາ ໃຫ້ມັນຮອດຂ້ອຍຫົກມື້. ຄັນກາຍຫົກມື້ແລ້ວ ຂ້ອຍເອົາເມຍໂລດໃດ໋. ໂຢ ຂ້ອຍເວົ້າແລ້ວ ບໍ່ຖ້າ ເວົ້າໄປລຶກແທ້ ເວົ້າ ມັນບໍ່ແມ່ນ ຊິໃຫ້ໄປຖ້າຄົນເມືອບໍ່ໄດ້ມາ ຂ້ອຍບໍ່ຖ້າໃດ໋. ຂ້ອຍບໍ່ໄດ້ຢູ່ໃດ໋ ຂ້ອຍເວົ້າແຈ້ງໃດ໋ນີ້ໃດ໋. ຄັນວ່າຄາວຽກກໍໂທມາບອກເນາະຕູ້. ຄັນວ່າ ໂອ້ຍ ຄາແລ້ວ ຄາວຽກນັ້ນວຽກນີ້ ການເຈັບການໂຊກໍບໍ່ໄດ້ວ່າຫຍັງ. ຄັນວ່າໃຈບໍ່ຢາກມານັ້ນ ວິດຫົກມື້ແລ້ວ ບໍ່ ຂ້ອຍບໍ່ກ່ຽວອີກ. ບໍ່ກ່ຽວເລີຍແມ່ນບໍ່? ບໍ່ກ່ຽວ ເອົາໃໝ່ ພໍ່ໃຫຍ່ຈັດໃໝ່ເລີຍ ຫາຜູ້ໃໝ່ມາຄອງໂລດ ບໍ່ໄດ້ ຫາເອົາຜູ້ນ້ອຍດີກວ່າເດ້ເນາະ. ເອົາແລ້ວ ຊິໄປຖ້າ ເວົ້າຜູ້ນ້ອຍເນາະ ຖ້າຄົນເມືອບໍ່ມາ ຊິຖ້າຫຍັງໄດ້? ແນວມັນດອກ ເສຍເວລາເນາະ ເສຍເວລາ ລົງມືວ່າ ເສຍເວລາ ກິນນ້ຳແລ້ວກໍເວົ້ານຳ. ກິນນ້ຳບໍ່ ນ້ຳແມ່ນ. ໂອ້ ແທ້ ປານນີ້ຈັ່ງເຫັນໜ້າເຫັນຕາເນາະ. ຈັກໜ້ອຍ ຈັກໜ້ອຍຂ້ອຍຊິກາເບ້ຍໜໍ່ໄມ້ໃຫ້ເຈົ້າປູກໜໍ່ໄມ້ຫວານເດີ. ນີ້ຂ້ອຍນີ້ ກະເສດນີ້ ໃຫ້ເຈົ້າປູກໄປກິນ ໃຫ້ຜູ້ຊາຍຜູ້ສາວມາຫາ. ມື້ໃດລະໝູ່ເຈົ້າອັນນັ້ນລະ ໂທມາຫາຂ້ອຍໂລດ ຂ້ອຍຊິລົງໄປຫາຊາວນາງ. ໂອເຄ ໂອເຄ ໄປກິນນັ້ນ ກ້ອຍກຸ້ງ ກ້ອຍກຸ້ງ. ແມ່ນ ຂ້ອຍມັກແທ້ໆກຸ້ງ ປາທຳມະຊາດຫຼາຍ. ກາບສະບາຍດີ ຫຼືວ່າສະຫວັດດີ FC ໝົດສູ່ໝ່ອງສູ່ບ່ອນເດີ ບໍ່ວ່າໃນ ແລະ ຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວນ້ອມພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍຊິໄປຫາຕູ້ກອນ ເພາະວ່າໄດ້ຍິນຂ່າວວ່າຕູ້ກອນເມຍໜີອີກແລ້ວພີ່ນ້ອງ. ບໍ່ຮູ້ສາເຫດວ່າເມຍເມືອຢ້ຽມບ້ານ ຫຼືວ່າຊິເລີກກັນ ເຮົາກໍບໍ່ເຂົ້າໃຈ. ໄດ້ຍິນຂ່າວວ່າລຸງກອນໄປຊ່ວຍງານດອງ ກັບມາເມຍບໍ່ເຫັນພີ່ນ້ອງ. ໂອ້ຍ ພີ່ນ້ອງ ເປັນຈັ່ງໃດບັດນີ້ ໂທມາ ໂທຫາກໍ ໂທລະສັບກໍບໍ່ໄດ້ເອົາເມືອນຳ ໂທລະສັບເພິ່ນກໍປະພີ່ນ້ອງ ເຄື່ອງຂອງກໍປະ. ໂອ້ ວ່າເມືອແບບໃດພີ່ນ້ອງ. ມື້ນີ້ເຮົາຕ້ອງໄປຖາມຂ່າວ ຖາມຂ່າວວ່າລຸງກອນກັບເມຍເປັນຈັ່ງໃດພີ່ນ້ອງ. ໂອ້ ມື້ນີ້ເຮົາຕ້ອງໄປເບິ່ງໄປຖາມຂ່າວລາວວ່າເປັນຈັ່ງໃດພີ່ນ້ອງ. ຖ້າຜູ້ໃດໄດ້ເບິ່ງໄດ້ຊົມແລ້ວກໍຢ່າລືມກົດໄລກົດແຊ ຫຼືວ່າກົດຕິດຕາມຊ່ອງບ່າວນ້ອມພາມ່ວນແດ່ເດີ ພໍມີກຳລັງໃຈເຮັດຄລິບຕໍ່ໄປພີ່ນ້ອງ. ໄປ ມື້ນີ້ບໍ່ຕ້ອງຊັກຊ້າເສຍເວລາພີ່ນ້ອງ ເຮົາຕ້ອງໄປຄຸຍໄປລົມນຳຕູ້ກອນວ່າເມຍຕູ້ກອນໄປຈັ່ງໃດ ຈຶ່ງໜີເມືອບ້ານບໍ່ບອກລາພໍ່ໃຫຍ່ກອນຈັກຄຳພີ່ນ້ອງ. ໄປເບິ່ງໄປຊົມນຳກັນ ບໍ່ຕ້ອງຊັກຊ້າເສຍເວລາ ໄປເລີຍ. ເພິ່ນເມື່ອຍ ເພິ່ນບໍ່ມີເງິນ. ປາໂທ້ ເພິ່ນຊິກັບມາພີ້ລະ ເພິ່ນບໍ່ມີເງິນ. ໂອ້ ແມ່ຕູ້ເພິ່ນຊິກັບມາ ແຕ່ບໍ່ມີເງິນບາດນີ້. ເຈົ້າ ໃຫ້ເຈົ້ານະຝາກເງິນໄປໃຫ້. ເພິ່ນໃຫ້ຝາກເງິນຄ່າລົດໄວ້ໃຫ້. ໂທ້ ພີ່ນ້ອງເອີຍ ຝາກເງິນໄປໃຫ້ ບໍ່ ຄືເຮັດແຕ່ງໂຕຫຼໍ່ແທ້ມື້ນີ້. ເອົາແລ້ວ ໂອ້ໂຫ ໂທ້ ພີ່ນ້ອງເອີຍ ໃສ່ຊຸດປານໄວລຸ້ນເນາະ. ໂອ້ ຄັກປານຫຍັງບໍ່ໄດ້. ໂອ້ ໄດ້ແຕ່ຂອງແຊບໆເນາະ. ໂອ້ ມີແຕ່ແນວແຊບໆ. ຂ້ອຍບອກແລ້ວ ຂ້ອຍກິນບໍ່ໄດ້. ໂອ້ 150 150 ເອັນ 200 ກິນໄດ້. ອັນນີ້ພີ່ນ້ອງເອີຍ ປີ້ງໄກ່ນີ້ ປາ ປີ້ງໄກ່ເຊໂນ ປີ້ງໄກ່ເຊໂນບໍ່ເນີ້ຍ. ເຮົາເຫັນວ່າປີ້ງໄກ່ຫຼັກສາມ ປີ້ງໄກ່ເຊໂນເນາະ. ໂອ້ ຫຼາຍຜູ້ຫຼາຍຄົນພີ່ນ້ອງເອີຍ ມາຢ້ຽມ ສຸກຢູ່ບໍ່ເຂົາປີ້ງນະ. ນີ້ ແມ່ນ. ໂອ້ ພໍ່ໃຫຍ່ຊື້ປີ້ງໄກ່ ພອນ ໂດຍ ສະບາຍດີ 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 ບ່າວຄຳໄພຄົນໂກ້. ໂດຍ ສະບາຍດີພໍ່ແມ່ພີ່ນ້ອງ ບ່າວໄພຄົນຫຼໍ່ເດ້ ບ່າວພອນນອນນາ. ໂດຍ ໂອ້ ເພິ່ນແຮ່ງຫຼໍ່ເດ້ເນາະ. ປີ້ງໄກ່ບັກໃຫຍ່ ມາກັນສາມທີມງານພີ່ນ້ອງ ມາກັນສາມທີມງານມາຫາ ເປັນ ພໍ່ຕູ້ກອນອີກແລ້ວ. ບໍ່ໄດ້ເຫັນກັນຫຼາຍ ຈະເປັນປີ ລືມເນາະ. ເຮົາບໍ່ຄ່ອຍໄດ້ມານະ ຂຶ້ນເມືອງນອງພຸ້ນ. ພໍ່ຕູ້ກອນນີ້ ພໍ່ໃຫ້ເວົ້າວ່າ ວ່າໄປຫາ ໄປຢ້ຽມລຸງກອນນະວ່າ. ມັນອັນນີ້ ປ່ຽນນັ້ນແຫຼະ. ໂອ້ ຕອນນີ້ບໍ່ໄດ້ອ້ວນປານໃດເນາະ. ຢາກຊິຜອມໆແດ່ຈັກໜ້ອຍເນາະ ແຕ່ຫຼໍ່. ໂອ້ ໃສ່ຜົມ ເພິ່ນລົດຮຸ່ນວ່າ ໜ້າຈະລົດຮຸ່ນນະເນາະ. ໂອ້ ພໍ່ໃຫຍ່ ຊົງຜົມນີ້ຫຼໍ່ຄັກອີ່ຫຼີເນາະ ສຸດຍອດເລີຍ. ຍົກນັ້ນ ຢາກລອງແປດຍົກອີກແລ້ວ. ມາລອງ ມາລອງດູບັດມັນຫຼໍ່. ຈະໄດ້ສາວນາງມາຖ່າຍ ຈະໄດ້ປົບໄດ້. ສາວນາງຍັງບໍ່ໄດ້ເອົາຜົວເດ້ ສາວນາງນະ. ຍັງບໍ່ໄດ້ເອົາບໍ່? ຍັງຢູ່. ເອົາແລ້ວ. ໂອ້ ປານນັ້ນໄປກິນກ້ອຍກຸ້ງນະ ເຮືອນສາວນາງວ່າຈັ່ງວ່າ ກຸ້ງຫຼາຍເທົ່າໃດ. ໄປຕິ ໄປບໍ່? ໄປ ໄປ. ໂອ້ຍ ຊວນໄປກິນກ້ອຍກຸ້ງເລີຍຈ້ະ. ເປັນຫຍັງ ມື້ໃດ ມື້ໃດ. ດຽວຊິໂທອອກ ດຽວຊິໂທບອກ. ເອີ ໂທບອກ. ໄປເອົາພິກເລີຍ ພິກຫຼາຍຂະໜາດ ຊາວນາປູກ. ໂອ້. ເອົາເປັນກິໂລແລ້ວມາກິນ. ຈະປູກພິກໄດ໋. ພິກລາວງາມເລີຍໄດ໋. ງາມນະ. ໄປເອົາໂລດ. ເອີ ເມື່ອນີ້ແ ວ່າພິກລາວເລີຍ. ລາວຊິມາບໍ່ເນາະ ມາປູກຢູ່ພີ້ເນາະ. ຈັ່ງວ່າເດີ ລາວມີ ຂ້ອຍກວ້າງໄດ໋ ຊ່ວງໃດ. ເອີ ຂ້ອຍບໍ່ໄດ້ເວົ້ານັ້ນ ຄັກປານຫຍັງເນາະ. ນາງວ່າພໍໃຈມາປູກ ຊິໄປເອົາແລ້ວນະດຽວນີ້. ໂອ້ ໂດຍ ຊາວນາງປູກພິກ ເອີ ດຽວໄປກິນກ້ອຍກຸ້ງ ນີ້ນະ 5 ໄຮ່ພຸ້ນນີ້. ລາວຊິປູກນະ ປູກຊ່ຳໃດ. ເອົານ້ຳໃສ່ຮອດບາດນີ້. ເອົ້າ ນ້ຳບາດານຂ້ອຍ ນ້ຳບາດານ ໄປທົ່ວເບິດນີ້. ອໍ. ເປັ່ງເບິດມື້ເບິດຄືນຍັງບໍ່ບົກ ນ້ຳສ້າງນີ້ ຊິໄປເວົ້າຫຍັງ. ໂອ້ ເບິດມື້ຄືນຍັງບໍ່ບົກນ້ຳ. ນ້ຳ ປານໃສ່ ນ້ຳບາດານບໍ່ ປາຍໄຊນາກໍໄດ້ວະ. ເອີ ບໍ່ໄດ້ຫະ ປາຍໄຊນານອງເລີຍ. ໂອ້ ນັ້ນດອກ. ໂອ້ ຄັກນີ້ວະ. ໄປຝາກໂທລະສັບໜ່ວຍໜຶ່ງໃຫ້ເພິ່ນ. ໂທລະສັບແດ່ ບັດນີ້ເງິນແດ່. ແລະເສື້ອຜ້າລາວກໍບໍ່ ອັນນັ້ນ ບໍ່ຝາກກະຢ່າລາວອະ. ສຳມະນູລາວກໍຢູ່ພີ້ ຢູ່ໃນເຮືອນພີ້. ເອີ ຕະກີ້ລາວວ່າໃຫ້ຝາກສຳມະນູນະມາໃຫ້ແດ່ ບັກກີ້ຢາກເຮັດບັດ. ຂ້ອຍຢ້ານມັນເຫ່ຍ. ສຳມະນູບໍ່ແມ່ນຂອງທຳມະດາ. ແມ່ນ. ຄັນວ່າມັນເຫ່ຍ ມັນເສຍໄປແລ້ວກໍ ເຮັດຈັ່ງໃດເນາະ? ເຮັດບໍ່ແມ່ນມັນໜ້ອຍໄດ໋ 4-5 6,000 ບາດພຸ້ນໃດ໋. ເອີ ຈັ່ງໄດ້ໄດ້ໃດ໋. ຍາກ. ເອີ ເຊັ່ນ ເພື່ອຊິໄດ້ອີກ ເຂົາວ່າເຂົາຄົນຕົກເຫ່ຍອີກບາດນີ້ ເພື່ອຊິ ຕ້ອງໄດ້ໄປແຈ້ງໄປ ແມ່ນໆ ຫ້ອງການ ປກສ ອີກ. ບໍ່ໄດ້ງ່າຍ ເຮັດສຳມະໂນຄົວໃໝ່. ຂ້ອຍລະບໍ່ທັນຝາກ ເຈົ້າມາຊະກ່ອນ ຈັ່ງຝາກເມືອໃຫ້ລູກນັ້ນວ່າ. ນັ້ນດອກ. ປ້າ ໄມ້ຮີບນີ້ຄັກຂະໜາດ. ໂຢ ໄມ້ລຳໜຶ່ງລະບໍ່ ເຂົາເຮັດນີ້. ເອົາ ອັນນີ້ປີ້ງໄກ່ເຊໂນ ແສນໜຶ່ງ ປີ້ງໄກ່ເຊໂນ. ເອີ ອັນນີ້ອີກອັນ ປ໋ອງໜຶ່ງ 15,000 ໄດ໋ນີ້. ປີ້ງໄກ່ເຊໂນ. ບໍ່ມີອັນ ໝູ່ເຈົ້າວ່າເບຍອັນຫວຽດນັ້ນ. ເອີ ເບຍລາວ ເບຍລາວນະ. ມີແຕ່ເບຍລາວ. ເບຍລາວ ເບຍຫວຽດເຂົາບໍ່ໃຫ້ຂາຍລະວ່າ. ເອົາ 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 ອ່ະ ລົງມືກ່ອນ ລົງມືໄດ໋ ອັນ ລົງມື ຂ້ອຍຢູ່ຄົນດຽວໄດ໋. ແມ່ນ ກິນນຳດຽວໄດ໋ນີ້. ໂອ້ຍ ຄັນນີ້ເອົາບັກຫຸ່ງມາຕຳນີ້ຄັກປານຫຍັງລະນີ້. ເອົ້າ ໃຜຊິຕຳໃຫ້ເຮົາ? ເຮົານີ້ແຫຼະຕຳ ເຮົາບໍ່ໄດ້ເອົາມາ. ຕຳກັນເດ້ບັກຫຸ່ງ. ເອີ ເອົາ ແມ່ ຕຳນະຊະ. ເອີ ຕຳແມ່. ຕຳບັກຫຸ່ງນະ ກິນເອົາຕຳຄາວດຽວ ມັນຈະຄັກ. ແລ້ວແຕ່. ເອີ ແມ່ບັກຫຸ່ງ ບັກຫຸ່ງກໍຖ້າຊະກ່ອນນີ້ ຄັນວ່າຊິກິນ. ຮະ ຄອຍມີບັກຫຸ່ງມີຢູ່ບໍ່? ມີ ບັກຫຸ່ງມີເພິ່ນວ່າ ບັກໃຫຍ່ເດ້ນີ້. ມີບໍ່? ຫັ້ນເດ້ ບັກຫຸ່ງໜ່ວຍດຽວ. ຕຳບັກຫຸ່ງນະ. ໝາກດຽວ. ເອົາ ຕຳກໍຕຳລະແມ່ຕາດອມເຈົ້າ. ຮະ ເຄື່ອງຕຳຢູ່ເທິງເຮືອນມັນແມ່ນບໍ່ພໍ່ໃຫຍ່? ແພງແມ່ນວ່າເພິ່ນໄວ້ກິນສຸກໄດ້ຫັ້ນ. ເອີ ຢ່າໄປກິນສຸກ ມື້ໃໝ່ ມື້ໃໝ່ຊື້ມາ. ຢ່າ ເອີ ແມ່ນ ມັນບໍ່ຫຼາຍ ນຶກວ່າຫຼາຍໜ່ວຍ ໜ່ວຍດຽວ. ເຈົ້າບໍ່ໃຫ້ເກີນ 6 ມື້ເດີ ຂ້ອຍວ່າ. ໂອ້ ມາຫາ ໃຫ້ມາ ໃຫ້ມັນຮອດຂ້ອຍ 6 ມື້. ອໍ ຄັນກາຍ 6 ມື້ແລ້ວຂ້ອຍເອົາເມຍໂລດໄດ໋. ໂຢ ຂ້ອຍເວົ້າແລ້ວ ບໍ່ຖ້າ ເວົ້າໄປລຶກແທ້ ເວົ້າ ມັນບໍ່ແມ່ນ ຊິໃຫ້ໄປຖ້າຄົນເມືອບໍ່ໄດ້ມາ ຂ້ອຍບໍ່ຖ້າໄດ໋. ຂ້ອຍບໍ່ໄດ້ຢູ່ໃດ໋ ຂ້ອຍເວົ້າແຈ້ງໄດ໋ນີ້ໄດ໋. ເອີ ຄັນວ່າຄາວຽກກໍໂທມາບອກເນາະຕຸ. ເອີ ຄັນວ່າ ໂອ້ຍ ຄາແລ້ວ ຄາວຽກນັ້ນວຽກນີ້ ການເຈັບການໂຊກໍບໍ່ໄດ້ວ່າຫຍັງ. ເອີ ຄັນວ່າໃຈບໍ່ຢາກມານັ້ນ ວິດ 6 ມື້ແລ້ວ ບອກ ຂ້ອຍບໍ່ກ່ຽວອີກ. ເອີ ບໍ່ກ່ຽວເລີຍແມ່ນບໍ່? ບໍ່ກ່ຽວ ເອົາໃໝ່ ພໍ່ໃຫຍ່ຈັດໃໝ່ເລີຍ. ຫາຜູ້ໃໝ່ມາ ເອີ ຄອງໂລດ ບໍ່ໄດ້ ເອີ ນຳບັກ ຫາເອົາຜູ້ນ້ອຍດີກວ່າເດ້ເນາະ. ເອົາແລ້ວ ຊິໄປຖ້າ ເວົ້າຜູ້ນ້ອຍເນາະ. ຖ້າຄົນເມືອບໍ່ມາ ຊິຖ້າຫຍັງໄດ້? ເອີ ແນວມັນດອກ ເສຍເວລາເນາະ. ເສຍເວລາ ເອົາໄປຊະ ລົງມືວ່າ ເສຍເວລາ ກິນນ້ຳແລ້ວກໍເວົ້ານຳ. ເອົາ ກິນນ້ຳບໍ່ ນ້ຳແມ່ນ. ໂອ້ ແທ້ ປານນີ້ຈັ່ງເຫັນໜ້າເຫັນຕາເນາະ. ຈັກໜ້ອຍ ຈັກໜ້ອຍຂ້ອຍຊິກ້າເບ້ຍໜໍ່ໄມ້ໃຫ້ເຈົ້າປູກໜໍ່ໄມ້ຫວານເດີ. ເອີ ນີ້ຂ້ອຍນີ້ ເອີ ກະເສດນີ້ ໃຫ້ເຈົ້າປູກໄປກິນ ໃຫ້ຜູ້ຊາຍຜູ້ສາວມາຫາ. ມື້ໃດລະ ໝູ່ເຈົ້າອັນນັ້ນລະ ໂທມາຫາຂ້ອຍໂລດ ຂ້ອຍຊິລົງໄປຫາຊາວນາງ. ໂອເຄ ໂອເຄ ໄປກິນນັ້ນ ກ້ອຍກຸ້ງ ກ້ອຍກຸ້ງ. ແມ່ນ. ເອີ ຂ້ອຍມັກແທ້ໆກຸ້ງ. ປາທຳມະຊາດຫຼາຍ ໜອງລາວບົກແລ້ວ ຕອນນີ້ເອົາງ່າຍ. ຂ້ອຍຊິ ນ້ຳໜອງນ້ຳໜ້ອຍແລ້ວບາດນີ້ນະ. ໜອງນ້ອຍໆ ນ້ຳບໍ່ຫຼາຍ. ບອກຄຳໄພໄປນຳພ້ອມ. ເອົາ ຄຳໄພກໍໄປນຳຄືກັນນະ. ໝາກພິກຫຼາຍ. ເອີ ໝາກພິກ ບໍ່ ໝາກພິກກຳລັງສຸກຕອນນີ້. ຄຳໄພ ໄປນຳກັນເນາະເຮົາເນາະ. ພິກກຳລັງສຸກໄດ໋ຕອນນີ້. ເອົາ ທີມງານເຮົາໄປນຳກັນໝົດນີ້ແຫຼະ. ໂດຍ. ພິກກຳລັງສຸກຈ້ະມື້ນີ້. ກຸ້ງນີ້ ບໍ່ໄປທ່ຽວບຸນບໍ່ມື້ນີ້ ມີລຳເລື່ອງ? ໂອ້ຍ ມັນໄປບໍ່ໄດ້ນຳ ເນາະ ເປັດໄກ່ເນາະ. ເນາະ ໄປ ເມົານີ້ກໍມື້ 6 ຄ່ຳ ມື້ແຮມ 6 ຄ່ຳ. ໄປ. ໂອ້ ບ້ານນັ້ນ ທາງທອງນີ້ ຫ້ວຍມາວ. ອັນນັ້ນແຫຼະບອກ ມີຫຍັງແດ່ເນາະ ຄອນເສີດບໍ່ເນາະ? ມີອັນ ຄືວ່າໝໍລຳເລື່ອງ ເຂົາເຈົ້າ ໂອ້ ມີແຕ່ລຳເລື່ອງ ມາເອົາຄອນເສີດ. ເອີ ບາດນີ້ພໍ່ໃຫຍ່ ອລັງການນີ້ເນາະ. ພໍ່ໃຫຍ່ຊິບໍ່ໄດ້ເສຍໜ້າຮ້ານຊາວຫາງເຄື່ອງບໍ່ບາດນີ້? ໂອ້ຍ ມັນໄປບໍ່ໄດ້ ໂອ້ ກາງຄືນລະໄປບໍ່ໄດ້ລະ. ແປວ່າມັນກະຢູ່ວ່າຊີ້ລະ ຢູ່ຜູ້ດຽວເນາະ ຍາກ. ແມ່ນ ໝໍມາເປັດໄກ່ ໃຫ້ເພິ່ນມາເດີ ວ່າຄັນອັນນັ້ນມາເບິ່ງລຳເລື່ອງເຂົາເຈົ້າອັນນັ້ນກໍດີ. ແປວ່າໂທລະສັບໜ່ວຍໜຶ່ງຝາກມາໃຫ້ມື້ນີ້. ອໍ ໂທລະສັບລາວຫັ້ນແຫຼະ. ຄົງບໍ່ໄດ້ຢາກໃຫ້ເມຍເມືອ ຍຶດມ້ຽນ ຍຶດຫຍັງມ້ຽນກໍຍັງບໍ່ຢູ່ ຮອບເມືອ ເມືອແລ້ວກໍເມືອແລ້ວ ເຊັ່ນໃດຊັ້ນ. ເມືອໄປໄດ້ ເຈົ້າໄປສົ່ງລາວບໍ່? ບໍ່ໄດ້ໄປສົ່ງ ລັກເມືອ. ອ້າວ ຂ້ອຍໄປນຳເອົາຢູ່ບ້ານນ້ອຍຊ່ຳນີ້ລະ ນຳຢູ່ເຮືອນນ້ອງຂ້ອຍ ໄປເມືອວ່າ ມື້ອື່ນເຊົ້າຂ້ອຍຊິເມືອນຳຫຼັງ. ອ້າວ ລາວເວົ້າຊີ້ ບາດນີ້ລົດວີໂກ້ເຂົາມາ ຈັກເຂົາມາໃສລະມາ ລາວກໍຂໍເມືອນຳ ເມືອລົງສະຫວັນພຸ້ນ ລົງເຮືອນອ້າຍລາວ. ໂອ້ ຢູ່ສະຫວັນລາວກໍ ຈະເປັນລັກເມືອ ນຳອ້າຍລາວລ້ານໜຶ່ງ ລາວກໍຫອບເມືອບ້ານເລີຍ. ໂອ້ ມາຮອດພຸ້ນລະພັດວ່າ ຝາກເງິນມາໃຫ້ຂ້ອຍແດ່. ຝາກໂທລະສັບມາແດ່. ເອົາ ຝາກໄປພຽງເງິນ ເອົ້າ ຂ້ອຍຊິເມືອ ບໍ່ມີເງິນຈ້າງລົດເມືອເພິ່ນ ຂ້ອຍຊິກັບໄປຫາເຈົ້າ ຊິໄດ້ເວົ້າເພິ່ນເວົ້າຫາ. ອັນນັ້ນແຫຼະ ບ່າວແຫຼມາວານນີ້ ຖາມເບິ່ງດູບ່າວແຫຼ ອັນປ້າບຸນໝູ່ເຈົ້ານີ້ ກັບອັນສາວນຸ່ງ ລາວຊິມາບໍ່? ເອີ ມາເມືອລາວວ່າ ຂ້ອຍຍັງມ້ຽນເຮືອນມ້ຽນຫຍັງຂ້ອຍ ລາວວ່າເດ. ມັນຮົກເດ້ ແມ່ນບໍ່? ກົກໄມ້ກົກລຳບຸດ ກົກລຳໄຍແລ້ວ ລາວກໍບໍ່ມີຄົນເນາະ ກົກບັກມີ້. ໂດຍ ຟັງເວົ້ານີ້ໂສດເຈີໂສດ ຟັງເວົ້ານີ້ເນາະ. ບໍ່ມີຄົນ ລາວກໍບໍ່ມີຄົນ ເຈົ້າກໍບໍ່ມີຄົນ ບໍ່ມີຄົນ ຄົນກໍບໍ່ມີຄົນເອົາກັນນະ. ໂທ້ ອຶດຄົນ ວິດໝົດ ທາງນັ້ນກໍວິດ ທາງນີ້ກໍວິດເນາະ. ລາວນັ້ນຊວນຂ້ອຍເມືອຢູ່ພຸ້ນ ຂ້ອຍວ່າ ໂອ້ຍ ເມືອບໍ່ໄດ້ ຂ້ອຍ ທາງນີ້ກໍບໍ່ມີເນາະ. ນາຂ້ອຍກວ່າເຈົ້າ ນາຂ້ອຍກໍເທົ່າໃດນີ້. ໂອ້ ເຮືອນຂ້ອຍ ມີຫຍັງຂ້ອຍ ງົວຄວາຍຂ້ອຍກໍມີ. ລາວເຈົ້າລະມີແຕ່ເຮືອນ. ນາກໍພໍປານນັ້ນແຫຼະ ບໍ່ຊ່ຳຂ້ອຍ. ນາຂ້ອຍມັນ 370 ສອບ ແຕ່ລະປີ ແມ່ນບໍ່ແລະ? ງົວຂ້ອຍກໍເຈັດໂຕນີ້ ຂ້ອຍຊື້ອີກວານ ມື້ຊືນນັ້ນ ສອງອີກ ເປັນເກົ້າແລ້ວນີ້ ງົວນີ້. ຊິເວົ້າແນວໃດອີກ? ບັດທາງໄກເນາະ ພໍ່ຕຸ ເມືອບາດໃດໂລດເງິນເບິດເທື່ອ 2 ລ້ານ. ຢູ່ໃສກໍ ລ້ານໜຶ່ງນີ້ ແມ່ຕູ້ເພິ່ນຢູ່ໃສກໍ ແມ່ຕູ້ ລາວເມືອນີ້ ລາວບໍ່ໄດ້ບອກ ເມືອມ້ຽນ ລາວບໍ່ໄດ້ບອກ ເຮືອນມ້ຽນຫຍັງລາວແຫຼະ ມາຢູ່ພີ້ບັດມີແຕ່ຍິນຂ່າວໄຟໄໝ້ຫັ້ນໄຟນີ້. ໂອ້ ລາວເປັນຫ່ວງເຮືອນ ລາວເປັນຫ່ວງເຮືອນເນາະ. ແນວອື່ນເຂົາບໍ່ຈູດດອກ ເຂົາຖິ້ມກອງຢາເຂົານີ້ ມັນຂີ້ເຫຍື້ອເນາະ. ແມ່ນໆ ເດັກນ້ອຍເນາະ ເດັກນ້ອຍເນາະ ຂຶ້ນໄປແລ້ວ. ແມ່ນໆໆ. ປີນີ້ມີແຕ່ໄຟໄໝ້ບ້ານນັ້ນ ໄໝ້ເຮືອນ. ໂອ້ ປີນີ້ຈັກໄຟໄໝ້ລະທົ່ວທີບເນາະ. ແມ່ນ ເປັນນຳປີນີ້ ໄໝ້ຮອດວັດ ໂອ້ ຄັກເນາະ. ມັນເປັນຫຍັງປີນີ້ ມັນເປັນປີແຂງບໍ່? ໄຟໄໝ້ລົດຕຳລົດນີ້ ຂະໜາດລົດ ເປັນຫຍັງ ລົດບັກ 10 ລໍ້ຕຳ 10 ລໍ້ຕຳໃນຂົວ ເຄີຍບໍ່ຊັ້ນ? ໂອ້ ຕຳໃນກາງຂົວເລີຍ ກາງຂົວ ໝໍໜຶ່ງກໍປີນລົງພຸ້ນເລີຍໂລດ. ມັນຊິບໍ່ມູນປຸ້ຍປານຫຍັງບໍ່ຫັ້ນນະ? 10 ລໍ້ 10 ລໍ້ ມີແຕ່ໃຫຍ່ກັບໃຫຍ່ ຫງາຍຂຶ້ນພາພັງລ່າງຢູ່ແຫຼະ. ມັນເປັນຂອງ ຈັກນຳມັນແຫຼະ ຂອງເຮົາບໍ່ເຫັນ ພວກມັນ ໂທລະສັບຮ້ອນ ແລ້ວກໍລາວ ມື້ນີ້ນັ້ນລາວບັກ ຈ້າງເຂົາບັກກົກພ້າວ. ໂອ້ 150,000 ລາວ 150,000 ກໍບັກອອກໂລດວ່າ ຈັ່ງຫັ້ນນະ. ມັນໃກ້ເຮືອນບໍ່ພໍ່ເຖົ້າ? ເອີ ບໍ່ ມັນແປວ່າມັນນັ້ນໄປໃສ່ເຮືອນເຂົາ. ໂອ້ ມັນຂວາມກຳແພງ ມັນເນີງໄປໃສ່ເຮືອນຜູ້ອື່ນ. ແຕ່ເຂົາອັນ ກົກພ້າວມັນເນີງໄປໃສ່ເຮືອນເພິ່ນ ມັນ ເຂົາຢ້ານມັນ ຢ້ານໝາກ ຢ້ານກ້ານມັນຫຼົ່ນຖືກ ກ້ານທັງໝາກ ກ້ານມັນນີ້ກໍຕົກໃສ່ເຮືອນເຂົາພຸ້ນນະ ຕົກໃສ່ນອກເຮືອນລາວ. ແຕ່ວ່າປູກ ກົກພ້າວນີ້ໄປໃສ່ ແດນນະ ປູກໃສ່ແດນວ່າຊັ້ນຊະໄປ. ມັນສູງມັນໃຫຍ່ແຫຼະ ລົມໄປໄຫນມັນກໍພັດຕົກເທົ່ານັ້ນແຫຼະເນາະ ການພ້າວຫາວ. ເອົາແມ່ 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 ໄປ ລົງມືໂລດ ກິນໄປນຳເວົ້າໄປນຳ. ກິນນຳເວົ້ານຳ ລົງມື ກິນໄປນຳເວົ້າໄປນຳໄປ. ມັນນັ່ງເວົ້າກັນ ນັ່ງເວົ້າມັນບໍ່ ເນາະ ໄດ້ ໝໍລຳເລື່ອງ ບໍ່ ພໍ່ໃຫຍ່ ຄິດວ່າພໍ່ໃຫຍ່ນີ້ໄປສົ່ງ ເບິ່ງເນາະ ກິນນະ ພໍ່ໃຫຍ່ຫິວເຂົ້າ ແລ້ວວ່າອັນແມ່ໃຫຍ່ນັ້ນເມືອວ່ານັ້ນນະ ໄດ້ຍິນອັນເຫັນອັນທາງຫຼາຍຊ່ອງເພິ່ນມາຖ່າຍຊະດອກ ຄິດວ່າເຈົ້າເມືອສົ່ງລາວບໍ່ ຫຼືວ່າຈັ່ງໃດ? ແຈ່ວແຊບ ໃຜຊິເມືອສົ່ງ? ໂອ້ ເພິ່ນລັງເມືອ ບໍ່ໄດ້ເພິ່ນຍ່າງບໍ່ ແຕ່ພີ້ ແຕ່ທົ່ງນາໄປ? ເອົ້າ ໄປບ້ານນ້ອຍນີ້ ຍ່າງໄປ ຍ່າງໄປບ້ານນ້ອຍ ໄກປານໃດບ້ານນ້ອຍນີ້? ຊິໄກພຽງບໍ່ພໍຫຼັກຄັບ. ເຈົ້າໄປໃສລະໄປ ຢູ່ນີ້ບໍ່? ເຈົ້າກໍຢູ່ບໍ່ລະເມືອຫາ? ເອົາ ກໍຢູ່ນີ້ແລ້ວ. ເອີ ບໍ່ ຂ້ອຍໄປກິນດອງ. ໂອ້ ລາວຢູ່ຜູ້ດຽວ? ເອີ ລາວຢູ່ກັບອາລາວ ນ້ອງຂ້ອຍນີ້. ບັດນີ້ມາແຕ່ພຸ້ນລະ ລາວວ່າ ຂ້ອຍເຂົ້າເຮືອນບໍ່ໄດ້ລະ ຂ້ອຍຊິມາອາບນ້ຳຢູ່ເຮືອນອາລາວວ່າ. ເອີ ລາວຖາມຫາສິ້ນຫາຫຍັງລາວ ຂ້ອຍວ່າສິ້ນຢູ່ເຮືອນຄົວຫັ້ນແຫຼະ ສິ້ນ ຖົງສິ້ນເຈົ້ານັ້ນ ຂຶ້ນເອົາໂລດວ່າ ລາວກໍຂຶ້ນເອົາຖົງສິ້ນລາວ. ລາວກໍໄປ ມື້ເຊົ້າມາຂ້ອຍໄປກິນດອງອີກ ບັດນີ້ກິນດອງຕໍ່ມື້ 11 ນະ. ໂອ້ ຄ່ຳຍັງບໍ່ເຫັນມາຊ່ຳນີ້ ຂ້ອຍໄປຖາມບັດນີ້ ຖາມຢູ່ເຮືອນນ້ອງຂ້ອຍ ລາວເມືອແຕ່ວານນີ້ພຸ້ນ. ເອົ້າ ອ້າວ ຂໍຂີ່ລົດນຳເຂົາ ເປັນອັນນີ້ເນາະ. ເຂົາຊິບອກຊິກ່າວ ເຈົ້າກໍບໍ່ຮູ້ແລ້ວແມ່ນບໍ່ ແມ່ຕູ້ເມືອນີ້? ຫື? ບໍ່ຮູ້ ບໍ່ຮູ້ເລີຍ. ໂອ້ຍ ບັດນີ້ມື້ເຊົ້າມາມື້ໃໝ່ ລາວໂທມາບັດນີ້. ລາວໂທ ລາວ ດີໆ ແລ້ວລາວຈັ່ງໂທມາເນາະ. ລາວໂທ ລາວຢືມໂທລະສັບນຳເຂົາເພິ່ນໂທມາ. ໂອ້ ຍັງຈຳເບີໄດ້ເນາະ. ແລ້ວໄປຖາມ ເຈົ້າຢູ່ທີ່ໃດດຽວນີ້? ຢູ່ສະຫວັນລາວວ່າ. ໂອ້ ເອົ້າ ເຮັດໄດ້ຈັ່ງວ່າຢູ່ສະຫວັນ? ເອົ້າ ຂ້ອຍຢູ່ເຮືອນອ້າຍຂ້ອຍ. ເອີ ມັນມີພີ່ນ້ອງຫຼາຍເດ້ ເຈົ້າເນາະ ພີ່ນ້ອງຫຼາຍເນາະ. ບໍ່ແລ້ວກໍຊິເມືອບ້ານເລີຍໄດ໋ ເມືອມ້ຽນເຮືອນເລີຍລາວອະ. ໂອ້ ບໍ່ທັນນັ້ນເຈົ້າເອົາເມຍບໍ່ໄດ້ໄດ໋ ວ່າຊັ້ນໂຍ. ບໍ່ໄດ້ໄດ໋ ໃຫ້ຂ້ອຍຢູ່ຜູ້ດຽວ. ເພິ່ນວ່າວ່າຊັ້ນເຕີ. ມັນຍາກ ຄັນວ່າກາຍຫົກມື້ໄປແລ້ວ ເຂົາເອົາເມຍເລີຍແມ່ນບໍ່? ໂຍ ຂ້ອຍເວົ້າມື້ນີ້ອັນນີ້ ຂ້ອຍວ່າ ເວົ້າມື້ນີ້ ແຕ່ໂທລະສັບໄປ ອັນເມືອຮອດເຈົ້ານີ້ສອງຄືນຮອດ. ໂອ້ ແຕ່ວ່າສອງຄືນແລ້ວເປັນສີ່ຄືນແລ້ວ ຫ້າ ຫົກ ມື້ທີຫົກໃຫ້ເຈົ້າມາໂລດເດີວ່າ. ເອີ ລາວວ່າ